ແຜ່ນດິນໄຫວກໍຢ້ານ ຄວາມຈົນກໍເປັນຕາຢ້ານຄືກັນພີ່ນ້ອງ. ຄົນທາງບ້ານແບບຊີ້ນະ ແບບໂທມາກໍແບບວ່າ ຢາກໃຫ້ແບບວ່າກັບບ້ານແບບຊີ້ນະ ເພາະວ່າກໍແບບວ່າຄືຢ່າງທີ່ເຮົາຮັບຮູ້ກັນເນາະ ຂ່າວແຜ່ນດິນຫວອກດິນໄຫວແບບຊີ້ນະ ຄົນທາງບ້ານຜູ້ເຖົ້າຜູ້ແກ່ພີ່ນ້ອງ. ດຽວນີ້ຜູ້ເຖົ້າກໍຮູ້ສຶກວ່າທັນສະໄໝເດ້ ແບບວ່າຫຼິ້ນໂຊຊຽວຫຼິ້ນຫຍັງແບບຊີ້ ກໍພະຍາຍາມແບບວ່າອະທິບາຍໃຫ້ພໍ່ແມ່ເຂົ້າໃຈເນາະ ວ່າການທີ່ແບບວ່າເກີດແຜ່ນດິນໄຫວແບບຊີ້ເນາະ ຄືກໍຢ່າງທີ່ເຮົາຮັບຮູ້ກັນວ່າແຜ່ນດິນໄຫວກໍບໍ່ໄດ້ເກີດຈາກໄທພີ່ນ້ອງ ຄືແບບວ່າເກີດຈາກພະມ້າແບບຊີ້ນະ ກໍເລີຍເຮັດໃຫ້ພໍ່ແມ່ຢູ່ທາງບ້ານກໍເປັນຫ່ວງນຳລູກຢູ່ທີ່ປະເທດໄທເນາະ ແບບເຫັນຂ່າວຕ່າງໆນານາແບບຊີ້ນະ ບາງຂ່າວມັນກໍອາດຈະເປັນຄວາມຈິງ ບາງຂ່າວມັນອາດຈະບໍ່ແມ່ນຄວາມຈິງພີ່ນ້ອງ. ສະໄໝນີ້ເຮົາກໍຕ້ອງເສບຂ່າວ ກໍຕ້ອງເບິ່ງເນາະ ຕາມສື່ໂຊຊຽວ ເຮົາກໍຕ້ອງເບິ່ງ ຫາເບິ່ງຕາມສື່ແບບໃຫຍ່ໆ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ທີ່ບັນຍາກາດເປັນສະໜາມກິລາພີ່ນ້ອງ. ມື້ນີ້ເຮົາກໍຊິມາເວົ້າເລື່ອງທີ່ວ່າແຜ່ນດິນໄຫວກໍເປັນຕາຢ້ານພີ່ນ້ອງ ຄວາມຈົນກໍຄືກັນເນາະ ຂ່າວແຜ່ນດິນຫວອກດິນໄຫວແບບຊີ້ນະ ຄົນທາງບ້ານຜູ້ເຖົ້າຜູ້ແກ່ພີ່ນ້ອງ. ດຽວນີ້ຜູ້ເຖົ້າກໍຮູ້ສຶກວ່າທັນສະໄໝເດ້ ແບບວ່າຫຼິ້ນໂຊຊຽວຫຼິ້ນຫຍັງແບບຊີ້ ກໍເລີຍແບບວ່າບໍ່ຮູ້ວ່າເສບຂ່າວຈິງ ຫຼືເສບຂ່າວປອມອີ່ຫຍັງແບບຊີ້ນະ ກໍພາກັນຕື່ນຕະໜົກແບບຊີ້ນະ. ອັນດັບແລກພີ່ນ້ອງ ເຮົາຕ້ອງມີສະຕິເນາະ ການທີ່ແບບວ່າເຮົາເຈີອີ່ຫຍັງກໍແລ້ວແຕ່ ເຮົາຕ້ອງ ກໍພະຍາຍາມແບບວ່າອະທິບາຍໃຫ້ພໍ່ແມ່ເຂົ້າໃຈເນາະ ວ່າການທີ່ແບບວ່າເກີດແຜ່ນດິນໄຫວແບບຊີ້ເນາະ ຄືກໍຢ່າງທີ່ເຮົາຮັບຮູ້ກັນວ່າແຜ່ນດິນໄຫວກໍບໍ່ໄດ້ເກີດຈາກໄທພີ່ນ້ອງ ຄືແບບວ່າເກີດຈາກພະມ້າແບບຊີ້ນະ ຄືແບບມັນກໍສະເທືອນມາຮອດປະເທດໄທ ແລ້ວກໍປະເທດລາວກໍເຖິງ ແຕ່ວ່າປະເທດລາວແບບອາດຈະໄດ້ແບບວ່າຮັບຜົນກະທົບແບບວ່າບໍ່ຫຼາຍນະ ຢູ່ໄທອາດຈະໄດ້ຮັບຜົນກະທົບຫຼາຍກວ່າຢູ່ປະເທດລາວຊີ້ນະ ກໍເລີຍເຮັດໃຫ້ພໍ່ແມ່ຢູ່ທາງບ້ານກໍເປັນຫ່ວງນຳລູກຢູ່ທີ່ປະເທດໄທແບບຊີ້ນະ ເພາະວ່າບໍ່ເຄີຍເກີດຂຶ້ນພີ່ນ້ອງ ກໍບໍ່ເຄີຍເຫັນ ບໍ່ເຄີຍຫຍັງແບບຊີ້ນະ ແບບວ່າບໍ່ເຄີຍເຫັນຫຍັງແບບວ່າຮຸນແຮງຂະໜາດນີ້ ແບບເຖິງກັບແບບວ່າມີຄົນເສຍຊີວິດ ມີຄົນບາດເຈັບ ແລ້ວກໍມີແບບວ່າຕຶກຖະຫຼົ່ມແບບຊີ້ນະ. ພໍ່ແມ່ກໍເບິ່ງຂ່າວ ເບິ່ງຂ່າວເນາະ ກໍຄືແບບສ່ວນຫຼາຍກໍຊິເສບຂ່າວທາງຝັ່ງໄທສັກສ່ວນຫຼາຍເນາະ ເວລາຫຼິ້ນເຟສຫຼິ້ນຫຍັງ ມັນກໍຊິແລ່ນຂຶ້ນໜ້າຟີດຢູ່ທີ່ປະເທດລາວ ສ່ວນຫຼາຍກໍຊິມີແຕ່ຂ່າວຢູ່ທີ່ຝັ່ງໄທແຫຼະພີ່ນ້ອງ ກໍເລີຍເຮັດໃຫ້ແບບຄົນທາງບ້ານ ຫຼືວ່າພໍ່ແມ່ເນາະ ແບບເຫັນຂ່າວຕ່າງໆນານາແບບຊີ້ນະ ບາງຂ່າວມັນກໍອາດຈະເປັນຄວາມຈິງ ບາງຂ່າວມັນອາດຈະບໍ່ແມ່ນຄວາມຈິງພີ່ນ້ອງ. ສະໄໝນີ້ເຮົາກໍຕ້ອງເສບຂ່າວ ກໍຕ້ອງເບິ່ງເນາະ ຕາມສື່ໂຊຊຽວອີ່ຫຍັງກໍແລ້ວແຕ່ ເຮົາກໍຕ້ອງເບິ່ງ ຫາເບິ່ງຕາມສື່ແບບໃຫຍ່ໆແບບຊີ້ເນາະ ການເສບຂ່າວ ສື່ໃດທີ່ແບບວ່າໜ້າເຊື່ອຖືແບບຊີ້ ບາງທີເຮົາກໍຕ້ອງເສບຂ່າວຢ່າງມີສະຕິເນາະ ກໍຕ້ອງເບິ່ງ ກໍເລີຍອະທິບາຍໃຫ້ພໍ່ແມ່ຟັງວ່າ ຕ້ອງເບິ່ງດີໆວ່າເສບຂ່າວວ່າມັນເປັນຈັ່ງໃດຈັ່ງໃດນະ ກະມີແບບວ່າຄຳທຳນອກຄຳນາຍອີ່ຫຍັງກໍວ່າມາ ຄືແບບຜູ້ເຖົ້າເນາະ ກະເປັນຫ່ວງລູກ ກະທຳມະດາ ຄືເຮົາເອງ ເຮົາກໍມີລູກ ເຮົາກໍເປັນຫ່ວງລູກ ກໍເຂົ້າໃຈພີ່ນ້ອງ ເຂົ້າໃຈເນາະ ຄຳວ່າພໍ່ແມ່ເປັນຫ່ວງ ແຕ່ວ່າມັນກໍຕ້ອງມີເຫດມີຜົນ ແລ້ວກໍຕ້ອງແບບ ຕ້ອງຄວາມເປັນຈິງຫັ້ນນະ ຄືແບບຜູ້ເຖົ້າເນາະ ແບບກະເລື່ອນໄປກະເຫັນຫຍັງກະເຊື່ອອັນນັ້ນແຫຼະພີ່ນ້ອງ ບໍ່ໄດ້ໄປທົບທວນ ບໍ່ໄດ້ໄປເບິ່ງວ່າມັນແທ້ຈິງບໍ່ ຫຼືຈັ່ງໃດນະ. ສ່ວນຫຼາຍອັນຜູ້ເຖົ້າເຂົາເຈົ້າກໍຊິເສບຂ່າວແບບວ່າ ຖ້າເກີດວ່າເລື່ອນໜ້າຟີດໄປເຫັນຫຍັງກະຊິເຊື່ອອັນນັ້ນແຫຼະພີ່ນ້ອງ. ກໍນັ້ນແຫຼະ ກະສ່ວນເຮົາ ເຮົາວ່າອາດຈະບໍ່ໄດ້ກັບດອກພີ່ນ້ອງ ເມືອບ້ານກະມັນກະຄ່ອນຂ້າງທີ່ຈະໃຊ້ເງິນ ແລະກະມັນແບບວ່າຫຍຸ້ງຍາກຫຼາຍຢ່າງ ເພາະວ່າໜຶ່ງມາກໍຕ້ອງແບບລາງົງລາງານເນາະ ແລະກະງານທີ່ເຮົາເຮັດແບບຊີ້ ຖາມວ່າແບບວ່າ ຖ້າເກີດມັນບໍ່ມີຫຍັງແບບວິກິດອີ່ຫຍັງ ເຈົ້ານາຍອາດຈະບໍ່ເຂົ້າໃຈເດ້ພີ່ນ້ອງ. ຖ້າເກີດວ່າມັນວິກິດແບບຊີ້ ຫຼືວ່າແບບຮ້ານອາດຈະປິດ ອັນນັ້ນພໍເຂົ້າໃຈເນາະ ແຕ່ວ່າໃນກໍລະນີທີ່ແບບວ່າມັນບໍ່ໄດ້ແບບວ່າວິກິດ ບໍ່ໄດ້ປະກາດສຸກເສີນອີ່ຫຍັງ ເຮົາກໍບໍ່ສາມາດທີ່ຈະເມືອໄດ້ດອກພີ່ນ້ອງ ກໍຕ້ອງເຮັດງານຫາເງິນນີ້ແຫຼະພີ່ນ້ອງເນາະ. ຄືຢ່າງເຮົາເວົ້າວ່າ ແຜ່ນດິນໄຫວກໍເປັນຕາຢ້ານ ຄວາມຈົນກໍຄືກັນພີ່ນ້ອງ ຄວາມຈົນມັນກໍເປັນຕາຢ້ານເນາະ. ເມືອບ້ານເຮົາກໍບໍ່ຮູ້ວ່າເຮົາແບບຊິເຮັດຫຍັງເນາະ ເມືອບ້ານຫະ ຄືແບບມັນເສຍເວລາ ແລ້ວກໍມັນເສຍແບບວ່າເວລາຫາເງິນພີ່ນ້ອງ ເມືອກໍບໍ່ມີລາຍໄດ້ ມີແຕ່ແບບລາຍຈ່າຍ ກໍເລີຍແບບວ່າບໍ່ຕ້ອງເມືອດອກ ມັນຊິເກີດຫຍັງມັນກໍເກີດ ແຕ່ວ່າຂໍພາວະນາແບບຢ່າໃຫ້ມັນເກີດເລີຍເນາະ ແບບຢູ່ໃສກໍແລ້ວແຕ່ ຢູ່ປະເທດໃດກໍແລ້ວແຕ່ ຂໍພາວະນາຢ່າເກີດ ເກີດຄັ້ງດຽວນີ້ພໍພີ່ນ້ອງ ເພາະວ່າເກີດຄັ້ງນີ້ກໍສູນເສຍຫຼາຍເນາະ. ຄືຢູ່ພະມ້າກໍແບບມີຄົນແບບເສຍຊີວິດຄ່ອນຂ້າງທີ່ຈະຫຼາຍພີ່ນ້ອງ ກໍຂໍສະແດງຄວາມເສຍໃຈຄົນທີ່ແບບວ່າສູນເສຍ ຫຼືວ່າເສຍຊີວິດເນາະ ຄືມັນກະເປັນໄພແບບທຳມະຊາດນະພີ່ນ້ອງ ກະບໍ່ມີຜູ້ໃດແບບວ່າຢາກໃຫ້ເກີດ ແຕ່ວ່າມັນກະເກີດຂຶ້ນແລ້ວ ເຮົາກໍຕ້ອງແບບຮັບມືກັບມັນໃຫ້ໄດ້ເນາະ ມັນເປັນໄພທຳມະຊາດນະພີ່ນ້ອງ. ຄືໂລກໃບນີ້ຍັງມີອີ່ຫຍັງມາກມາຍທີ່ແບບວ່າມະນຸດເຮົານີ້ແບບວ່າຕ້ອງເຈີ ຫຼືວ່າຕ້ອງແບບປະເຊີນກັບມັນເນາະ ເຮົາ ຮົາກໍຕ້ອງຢູ່ໃຫ້ໄດ້. ສັງເກດເບິ່ງບໍ່ວ່າ ໄອ້ປັດຈຸບັນນີ້ເນາະ ແບບວ່າມັນກໍຊິມີແບບວ່າໄອ້ໄພພິບັດທຳມະຊາດໂນ່ນນີ້ນັ້ນ ຫຼາຍສິ່ງຫຼາຍຢ່າງພີ່ນ້ອງ ບໍ່ວ່າຊິເປັນນ້ຳຖ້ວມບໍ່ ແຜ່ນດິນໄຫວບໍ່ ແຕ່ວ່ານ້ຳຖ້ວມນີ້ອາດຈະແບບວ່າໄອ້ຊິນແລ້ວແຫຼະເນາະ ນ້ຳຖ້ວມນ້ຳຫຍັງແບບຊີ້ ກະເຮົາກໍແບບວ່າຊິນແບບກັບນ້ຳຖ້ວມ ເພາະວ່າມັນກໍຖ້ວມມາເລື້ອຍໆແບບຊີ້ນະ ແຕ່ວ່າກັບແຜ່ນດິນໄຫວນີ້ຍັງບໍ່ທັນຊິນພີ່ນ້ອງ ເພາະວ່າເພິ່ງເກີດເນາະ ແລ້ວກໍເຂົ້າໃຈແຫຼະ ພໍ່ແມ່ກໍເປັນຫ່ວງເນາະວ່າ ແບບຢູ່ໄອ້ເຫັນຂ່າວເຫັນຄາວຢູ່ທີ່ປະເທດໄທມີຕຶກຖະຫຼອກຖະຫຼົ່ມແບບຊີ້ນະ ກໍເຂົ້າໃຈວ່າຢ້ານແບບຊີ້ນະ ເພາະວ່າແນ່ນອນແຫຼະ ຢູ່ໃນເມືອງໃຫຍ່ອະພີ່ນ້ອງ ຕຶກກໍຄ່ອນຂ້າງທີ່ຈະຫຼາຍເນາະ ຖ້າເກີດວ່າຢູ່ບ້ານນອກເຮົາ ຕຶກມັນກໍບໍ່ມີ ແຕ່ເກີດວ່າມັນເປັນແຜ່ນດິນໄຫວ ແບບວ່າຢູ່ໃສກໍແລ້ວແຕ່ ເຖິງຊິບໍ່ມີຕຶກກະ ຖາມວ່າປອດໄພບໍ່ ແຕ່ວ່າຖ້າເກີດວ່າບ້ານນອກມັນອາດຈະປອດໄພກວ່າເນາະ ເພາະວ່າມັນບໍ່ຄ່ອຍມີຕຶກ ແຕ່ວ່າຖ້າເກີດວ່າຢູ່ໃນເມືອງ ມັນກໍຕຶກຄ່ອນຂ້າງທີ່ຈະຫຼາຍ ພີ່ນ້ອງກໍພະຍາຍາມແບບວ່າມີສະຕິ ແລະກໍພະຍາຍາມແບບວ່າດູແລຕົວເອງເນາະ ຖ້າເກີດວ່າເກີດແບບແຜ່ນດິນໄຫວຂຶ້ນແບບຊີ້ ເຮົາກໍຕ້ອງມີສະຕິ ເຮົາກໍຕ້ອງແບບຫາບ່ອນໂລ່ງໆຢູ່ພີ່ນ້ອງ ຄືພໍແຕ່ວ່າເຮົາມີສະຕິແບບວ່າລະວັງໂຕແບບຊີ້ນະ ແບບກໍເລີຍເຮັດໃຫ້ເຮົາແບບວ່າອະທິບາຍໃຫ້ຄົນທາງບ້ານເຂົ້າໃຈພີ່ນ້ອງ ກໍເຮົາເຊື່ອວ່າຫຼາຍຄົນກໍ ສຳລັບຄົນທີ່ມາທຳງານຢູ່ທີ່ປະເທດໄທກໍຫຼາຍໆຄົນ ພໍ່ແມ່ກໍໂທມາແບບຢາກໃຫ້ກັບເມືອບ້ານເມືອຫຍັງແບບຊີ້ນະພີ່ນ້ອງ ຖາມວ່າກັບມັນກໍກັບໄດ້ແຫຼະພີ່ນ້ອງ ແຕ່ວ່າມັນກໍເສຍເງິນເສຍຫຍັງອີກເນາະ ເສຍເວລາຫາເງິນພ້ອມແບບຊີ້ນະ. ແລະກະແຜ່ນດິນໄຫວນີ້ຕົ້ນຕໍບໍ່ໄດ້ມາຈາກປະເທດໄທພີ່ນ້ອງ ມາຈາກພະມ້າ. ແຜ່ນດິນໄຫວຄັ້ງນີ້ມັນຄ່ອນຂ້າງທີ່ຈະສັ່ນສະເທືອນແຮງເນາະ ເບິ່ງພະມ້າແບບ ໂອ້ ຕຶກເສຍຫາຍ ຜູ້ຄົນບາດເຈັບ ແບບເສຍຊີວິດແບບຊີ້ນະພີ່ນ້ອງ. ຄືແບບວ່າແນ່ນອນແຫຼະ ຂະໜາດເຮົາແບບວ່າຢູ່ທີ່ປະເທດໄທແບບຊີ້ເນາະ ມັນກໍຍັງແບບວ່າແຮງຂະໜາດນີ້ນະ. ນັ້ນແຫຼະພີ່ນ້ອງ ໂລກໃບນີ້ມັນກະບໍ່ໄດ້ໃຈດີກັບເຮົາຕະຫຼອດ. ເພາະສະນັ້ນແຫຼະ ກໍມີສະຕິພີ່ນ້ອງ ມາຫາເງິນກໍຕັ້ງໃຈຫາເງິນ ເກັບເງິນ. ຄລິບນີ້ເຮົາກະຊິມາເວົ້າກ່ຽວກັບອັນນີ້ ເລື່ອງແຜ່ນດິນໄຫວນີ້ແຫຼະພີ່ນ້ອງ. ກະແບບທາງພໍ່ແມ່ຫຍັງແບບຊີ້ ກໍຢາກໃຫ້ກັບເມືອບ້ານ ເຮົາກະແບບໄດ້ອະທິບາຍໃຫ້ເຂົ້າໃຈແລ້ວວ່າ ອາດຈະບໍ່ໄດ້ກັບໄດ້ຫຍັງດອກເນາະພີ່ນ້ອງ ຫາເງິນກ່ອນ ເພາະວ່າຄືຢ່າງເຮົາເວົ້າວ່າແຜ່ນດິນໄຫວກໍເປັນຕາຢ້ານພີ່ນ້ອງ ຄວາມຈົນກໍຄືກັນ ຄວາມຈົນກໍເປັນຕາຢ້ານເນາະ ກັບບ້ານໄປກໍບໍ່ຮູ້ວ່າຊິໄປຫາເງິນຢູ່ໃສແບບຊີ້ນະ ມັນກໍຄ່ອນຂ້າງທີ່ຈະເສຍເວລາກັບການຫາເງິນແບບຊີ້ ເພາະວ່າຢູ່ໄທກໍບໍ່ໄດ້ເກີດແບບຮຸນແຮງເໝືອນພະມ້າພີ່ນ້ອງ ມັນກໍຄົງຊິບໍ່ມີຫຍັງເລວຮ້າຍເນາະ ແຕ່ກໍພາວະນາຂໍແບບຢ່າເກີດຂຶ້ນອີກເລີຍພີ່ນ້ອງ. ກັບປະເທດໃດກໍແລ້ວແຕ່ເນາະ ກັບຢູ່ບ່ອນໃດກໍແລ້ວແຕ່ຂອງໂລກໃບນີ້ ຂໍພາວະນາຢ່າເກີດຂຶ້ນອີກເນາະ ເພາະວ່າມັນເປັນຫຍັງທີ່ແບບວ່າສູນເສຍແບບ ໂອ້ ພີ່ນ້ອງເອີຍ ແບບສູນເສຍຫຼາຍຢ່າງ ແຕ່ວ່າເຮົາກໍຫ້າມບໍ່ໄດ້ ໄພທຳມະຊາດນີ້ມັນຫ້າມບໍ່ໄດ້ເນາະ ມັນເປັນຂອງທຳມະຊາດ ເກີດຂຶ້ນຕອນໃດເຮົາກໍບໍ່ຮູ້ດອກ ຄຳວ່າແຜ່ນດິນໄຫວອະເນາະ ເພາະວ່າມັນບໍ່ມີໃຜກຳນົດໄດ້ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນພີ່ນ້ອງຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວ. ໂອ້ ພີ່ນ້ອງ ຕົ້ນໄມ້ຕົ້ນນີ້ ບໍ່ຮູ້ວ່າຕົ້ນອີ່ຫຍັງ ແບບວ່າຮົ່ມຄັກອີ່ຫຼີພີ່ນ້ອງ. ໄວ້ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.